ຂ່າວວ່າທາງນ້ອງເຕີງເພິ່ນເກີດອຸບັດຕິເຫດບໍ່? ເປັນຈັ່ງໃດເກາະເລື່ອງລາວ? ກະນ້ອງເຕີງເພິ່ນມາແຕ່ທາງປາກເຊ ອັນລົດອັນພໍ່ໃຫຍ່ເພິ່ນຫາອອກແຕ່ປ້ຳນ້ຳມັນ. ໂດຍ. ແລ້ວກະນ້ອງເຕີງເພິ່ນກະແລ່ນໄວແດ່ ເພິ່ນແລ່ນລົດຫັ້ນ 80 ພຸ້ນ ບ່າວແສນ. ອໍ ເປັນລົດຫຍັງເກາະ? ລົດແບບລົດບ່າວແສນ. ລົດຈັກບໍ່? ລົດນ້ອງເຕີງຫັ້ນ ລົດນ້ອງເຕີງຫັ້ນ ລົດຈັກ ລົດຈັກເພິ່ນ. ນ້ອງເຕີງນະຂີ່ລົດຈັກ. ໂດຍ. ບາດນີ້ກຳລັງມຸ່ງໜ້າໄປໃສ? ຊິໄປເຮືອນຫົວໜ້າເພິ່ນ. ອໍ ເພິ່ນໄປເຮັດວຽກບໍ່? ເພິ່ນເຮັດວຽກຢູ່ພຸ້ນແຫຼະ ມື້ໜ້າຫາເຈ້ ເພິ່ນໃຫ້ໄປສົ່ງໝາກມ່ວງ. ອໍໆໆ. ໃຫ້ໄປສົ່ງໝາກມ່ວງ ສົ່ງໝາກມ່ວງແລ້ວ ບັດໄປຊື້ເອົາກະແຈລົດ ໄປຊື້ເອົາອັນກະແຈບິດລົດຫັ້ນນະ. ແຕ່ອາການບໍ່ໄດ້ມີເຈັບໃສບໍ່? ກໍບໍ່ໄດ້ເຈັບໃສ ກໍເຊົາແດ່ແລ້ວ. ເຊົາແດ່ແລ້ວ. ໂດຍ. ຖືວ່າຊ່ວງນີ້ກໍບໍ່ໄດ້ໄປວຽກເນາະ. ພັກຟື້ນ ຫຼືວ່າພັກໃຫ້ຮ່າງກາຍມັນແບບນັ້ນກ່ອນເນາະ. ເຊົາກ່ອນ. ກໍເປັນເງິນຂອງທາງເອື້ອຍນົກຍູງ ພີ່ນ້ອງເນາະ ເພິ່ນຝາກມາໃຫ້ທາງບ່າວແສນ ພີ່ນ້ອງເອີຍເນາະ ເພິ່ນຝາກມານະ 2500 ບາດເນາະ. ອີກ 500 ບາດນະ ກໍທາງເອື້ອຍເພິ່ນວ່າ ເອົາໃຫ້ບ່າວແສນເຕີມນ້ຳມັນ ນ້ຳມັນເດີ ວ່າຊັ້ນເນາະ. ກໍຂອບຄຸນ ຂອບຄຸນທາງເອື້ອຍເພິ່ນຫຼາຍໆ ພີ່ນ້ອງ. ແຕ່ກໍສ່ວນ 2000 ບາດນີ້ກໍຝາກມາມັດແຂນທາງ ນ້ອງເຕີງ ນ້ອງເຕີງເນາະ. ໂດຍ ເອົາເດີ ເດີເນາະ. ໂດຍ. ເປັນເງິນທາງເອື້ອຍນົກຍູງ. ເອົ້າ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ໝ່ອງພັກໝ່ອງເຊົານ້ອງຫຼ້າ ພີ່ນ້ອງເອີຍເນາະ ທີ່ໃໝ່ຂອງນ້ອງຫຼ້າ ມາຕັ້ງແຕ່ອັນ ປູກຕົ້ນໝາກມ່ວງ ຕົ້ນໝາກມີ້ ຕົ້ນຜົນໝາກຜົນໄມ້ພຸ້ນແຫຼະ ພີ່ນ້ອງເອີຍ. ກະບໍ່ໄດ້ເຂົ້າມາຢ້ຽມຢາມເພິ່ນເລີຍ. ມື້ນີ້ມີໂອກາດໄດ້ເຂົ້າມາ ພີ່ນ້ອງເອີຍເນາະ. ຮູ້ຂ່າວບໍ່ດີປານໃດ ພີ່ນ້ອງເອີຍເນາະ. ໄດ້ຍິນວ່າເພິ່ນ ທາງນ້ອງເຕີງບໍ ກໍຖືວ່າອ້າຍຂອງທາງນ້ອງດານີ້ແຫຼະ ພີ່ນ້ອງເອີຍເນາະ ເພິ່ນເກີດອຸບັດຕິເຫດ ພີ່ນ້ອງເອີຍເນາະ. ກໍເລີຍມື້ນີ້ມີໂອກາດເຂົ້າມາແວະຢ້ຽມຢາມຖາມຂ່າວເພິ່ນ ພີ່ນ້ອງເອີຍເນາະ ເປັນຈັ່ງໃດແລ້ວອາການຕອນນີ້. ຕອນນີ້ເພິ່ນໄດ້ມາຢູ່ມາເຊົາ ມາຢູ່ມານອນບ້ານໃໝ່ເພິ່ນແລ້ວເນາະ. ມາກໍເພິ່ນຢູ່ພໍດີເລີຍ. ສະບາຍດີ. ສະບາຍດີນ້ອງຫຼ້າ. ໂອ້ຍເນາະ ພໍ້ກັນກາງຄືນເນາະ. ໂດຍ. ກຳລັງເຮັດຫຍັງນີ້ອີ່ຫຼ້າ? ກຳລັງວ່າແມ່ວ່າຊິເຮັດກິນ. ເຮັດກິນ. ເອົາໃສ່ໄມໃຫ້ບ່າວແດ່. ໂຕ ກຳລັງຈະເຮັດກິນເນາະ. ໂດຍ. ກ່ອນເດີ ເຍືອງໄຟໃສ່ກ່ອນ ພີ່ນ້ອງເອີຍເນາະ. ໂຕ ແມ່ນຫຍັງກໍຄືມີໃບຕອງກອກຕອງກ້ວຍອັນນີ້? ຊິເຮັດຫຍັງອັນນີ້? ຜູກແຂນນ້ອງເຕີງມື້ອື່ນ. ຫໍ່ເຂົ້າຕົ້ມ. ໂດຍ. ເອີ ຄືຫໍ່ເຂົ້າຕົ້ມບາດນີ້. ເຮັດຫຍັງຊະທາງນີ້? ໃສ່ໃນໝາກຖົ່ວ. ໃສ່ໃນໝາກຖົ່ວ. ໂດຍ. ເອີ ໃສ່ໃນໝາກຖົ່ວ ອັນໃສ່ ຫໍ່ເຂົ້າຕົ້ມ. ຫໍ່ເຂົ້າຕົ້ມບໍ? ໂດຍ. ເອີ ສະບາຍດີ ສະບາຍດີແມ່ນ້ອງດາເນາະ. ໂດຍ. ໃສ່ຜ້າໃສ່ໄດ້ລະບໍ? ຍັງບໍ່ໄດ້ໃສ່ຢູ່. ໂດຍ. ເອີ ຄືເປັນຜ້າ ຕະກີ້ກໍໃສ່ຜ້າຕົວນີ້ບໍ? ໂດຍ. ເອີ ຍັງຂ້າງໜ້າເນາະ. ເອີ ເປັນຈັ່ງໃດຕົ້ນໝາກມ່ວງ ໝາກມ່ວງ ໃຫຍ່ເປັນໝາກເບິດແລ້ວບໍ? ດອກແລ້ວ. ເອີ ເປັນດອກແດ່. ດອກແຕ່ກົກດຽວ. ເອີ ຍັງເບິດຊຸຕົ້ນຢູ່ບໍເນາະ? ໂດຍ ໝາກມ່ວງຍັງເບິດທຸກຕົ້ນ. ຢາກ ອັນນັ້ນ ຕາຍແຕ່ກົກ ຜັກໝາກຫະ ກົກອີສັງ ຜັກ ໝາກມີ້ ຜັກຂະ. ອໍ ຜັກຂະ. ໂດຍ. ຜັກສະອົມ. ໂດຍ. ສະອົມ. ສ່ວນຫຼາຍຜັກອັນນີ້ມັນຈະປູກຍາກແດ່ ຖ້າມັນໄດ້ຕິດແລ້ວກໍແຜ່ໄປເລີຍ. ໂດຍ. ເປັນຈັ່ງໃດ ໄດ້ຍິນຂ່າວວ່າທາງນ້ອງເຕີງເພິ່ນເກີດອຸບັດຕິເຫດບໍ? ເປັນຈັ່ງໃດເກາະເລື່ອງລາວ? ກະນ້ອງເຕີງເພິ່ນມາແຕ່ທາງປາກເຊ ອັນລົດອັນພໍ່ໃຫຍ່ເພິ່ນຫາອອກແຕ່ປ້ຳນ້ຳມັນ. ໂດຍ. ແລ້ວກະນ້ອງເຕີງເພິ່ນກະແລ່ນໄວແດ່ ເພິ່ນແລ່ນລົດຫັ້ນ 80 ພຸ້ນ ບ່າວແສນ. ອໍ ເປັນລົດຫຍັງເກາະ? ລົດແບບລົດບ່າວແສນ. ລົດຈັກບໍ? ລົດນ້ອງເຕີງຫັ້ນ ລົດນ້ອງເຕີງຫັ້ນ ລົດຈັກ ລົດຈັກເພິ່ນ. ນ້ອງເຕີງນະຂີ່ລົດຈັກ. ໂດຍ. ບາດນີ້ ກຳລັງມຸ່ງໜ້າໄປໃສ? ຊິໄປເຮືອນຫົວໜ້າເພິ່ນ. ອໍ ເພິ່ນໄປເຮັດວຽກບໍ່? ເພິ່ນເຮັດວຽກຢູ່ພຸ້ນແຫຼະ ມື້ໜ້າຫາເຈ້ ເພິ່ນໃຫ້ໄປສົ່ງໝາກມ່ວງ. ອໍ ໃຫ້ໄປສົ່ງໝາກມ່ວງ ສົ່ງໝາກມ່ວງແລ້ວ ບັດໄປຊື້ເອົາກະແຈລົດ ໄປຊື້ເອົາອັນກະແຈບິດລົດຫັ້ນນະ. ຊິຂຶ້ນໄປຫັນລົດ. ສະບາຍດີ ບ່າວຈິດ. ສະບາຍດີ ສະບາຍດີ ບ່າວຈິດ. ມານຳກັນສາມຄົນພີ່ນ້ອງເນາະ ມີທັງບ່າວສາດີ ບ່າວຈິດເນາະ. ໂດຍ ກໍໄດ້ຍິນຂ່າວກໍເລີຍມາຢ້ຽມພີ່ນ້ອງເນາະ ກັບນີ້ ສະບາຍດີບ່າວສາລີ. ໂດຍ ສະບາຍດີເດີພີ່ນ້ອງເດີ. ເອົາ ຂຶ້ນເທິງບໍ່? ຂຶ້ນເທິງກໍໄດ້ປະ ຫຼືວ່າຊິໄດ້ກິນກ່ອນບໍ່? ບໍ່ ບໍ່ໄດ້ເຮັດຫຍັງກິນດອກ. ມັນຈັ່ງແຈ້ງແດ່ເນາະ. ໂດຍ ຍາມໜາວນີ້ໃກ້ກອງໄຟໄດ້ຈະອຸ່ນເນາະ. ໂດຍ ກິນຕຳບັກຫຸ່ງຊະຫາ. ໃບໂຊລາເພິ່ນກໍຍັງບໍ່ທັນໄດ້ໃສ່ເນາະ. ໂດຍ ໄດ້ບໍ່? ດຽວຊື້ໂຊລາໄວ້ຕັ້ງແຕ່ອັນພີ່ເມເພິ່ນມາພຸ້ນແຫຼະເນາະ. ໂດຍ ແຈ້ງຄັກເນາະ ຫຼອດໄຟໃໝ່ນີ້ເນາະ. ໂດຍ ຕູ້ເຢັນເດ້ ເປັນຈັ່ງໃດຕູ້ເຢັນນະ? ຕູ້ເຢັນພໍ່ເພິ່ນຍັງບໍ່ໄດ້ເອົາອອກມາຊ້ຳ. ມາພີ້ລູກ ຍັບມາພີ້ເຈົ້າ. ໂອ້ ຕຽມຜັກຕຽມໜ້າທີ່ມີໄວ້ເນາະ. ໂດຍ ໂອ້ ເປັນທົ່ງເປັນທົ່ງຢູ່ພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ໃສທາງອັນນ້ອງເຕີງນະ? ນ້ອງເຕີງເພິ່ນຢູ່ນີ້ ຍັງຢູ່ນາ. ຢູ່ນາບໍ່? ໂດຍ ເປັນຈັ່ງໃດອາການເພິ່ນຕອນນີ້? ໄປໄດ້ມາໄດ້ແລ້ວບໍ່ລູກ? ກໍໄປໄດ້ມາໄດ້. ບາດເພິ່ນກໍຫາກໍໄປແກ້ມື້ນີ້ແຫຼະ. ຮະ? ບາດເພິ່ນກໍແກ້ເຊົ້ານີ້. ບະ ຄືບະ ແບບໃດ? ແກ້ຜ້າໄມ້ຍິບ. ອໍ ບາດ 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 ບາດເພ ຫຼືວ່າບະ ຫຼືວ່າວ່າເຊົາໄວ້ບໍ່? ຕ້ອງເວົ້າດັງໆແນວກໍບໍ່ເຊັນ. ຕ້ອງເວົ້າດັງໆແດ່ເນາະ. ແມ່ນ ພີ່ນ້ອງເອີຍ ທີ່ເຮົາອາດຊິຟັງບໍ່ໄດ້ເຂົ້າໃຈປານໃດ. ແຕ່ຂ້ອຍກໍຍັງຍິນວ່າບະໄດ້. ອໍ ກຳລັງແບບ ແກ້ໄປ ແບບຂ້ອຍຢາກເວົ້າອັນນັ້ນຫັ້ນນະ ເວົ້າອັນນັ້ນ. ກຳລັງໄປແກ້ຜ້າຍມື້ນີ້ເນາະ. ແມ່ນ. ເປັນຫຍັງລະ ຢູ່ວ່າບໍ່ໄດ້ມີໝ່ອງໃດຫັກລະວະ? ບໍ່ ມີແຕ່ຫົວຫັ້ນແຫຼະ ແບບມັນບໍ່ໄດ້ແຕກດອກ ຫຼອກໜັງມາຫັ້ນເດ້ ມັນຈີກ. ໜັງເຖີກຊິບໍ່? ໂດຍ ບໍ່ໄດ້ມີເລືອດຕົກຄ້າງຕົກຫຍັງທາງໃນສະໝອງບໍ່? ບໍ່ມີລະວະ ຖາມເພິ່ນວ່າເຈັບບໍ່ ມີຫຍັງ ເພິ່ນວ່າ ໄປກວດຢູ່ບໍ່? ສະແກນແຫຼະ ສະແກນໄປເລີຍ. ໂດຍ ຖືວ່າບໍ່ເປັນຫຍັງເນາະ. ໂດຍ ກໍດີແລ້ວພີ່ນ້ອງເອີຍເນາະ ດີທີ່ບໍ່ເປັນຫຍັງຫຼາຍເນາະ. ໂດຍ ເພິ່ນຮັບຜິດຊອບເບິດບໍ່? ເພິ່ນໃຫ້ຄ່າຢາຫັ້ນ 2,500,000. ອໍ ທັງລົດໃຫຍ່ນະບໍ່? ໂດຍ ເພິ່ນໃຫ້ ເພິ່ນຊ່ອຍຄ່າຢາ. ໂດຍ ສະຫຼຸບແລ້ວນີ້ ໃຜຜິດໃຜຖືກ? ກະນ້ອງເຕີງກະຜິດຄືກັນ ເພິ່ນຂີ່ລົດໄວເດ້. ອໍ ກັບພໍ່ໃຫຍ່ອັນນະ ເພິ່ນກະເປັນຄົນໃຈດີແດ່ ບ່າວຈິດ ເພິ່ນບໍ່ມັກເວົ້າຍາກ. ວ່າແລ້ວກະຄືບໍ່ມັກແບບວ່າເວົ້າເຍາະແຍະ. ໂດຍ ແຕ່ຄືຄຸຍກັນແລ້ວກະຄືອັນນັ້ນ ເພິ່ນກະຮັບຜິດຊອບໄປເລີຍຊີ້ໂດຍບໍ່? ໂດຍ ອໍ ວ່າແລ້ວກະເຮົາຜູ້ຂີ່ລົດຈັກກະຜິດແດ່. ໂດຍ ເຮົາໄປທາງຕົງບໍ່? ໄປທາງຕົງນ້ອງເຕີງ ແຕ່ວ່າ ກໍຂີ່ໄວ ຂີ່ໄວ ຂີ່ໄວ 80. ບາດນີ້ເພິ່ນຜູ້ອັນລົດໃຫຍ່ນະ ເພິ່ນກໍໄປທາງໃດບາດນີ້? ເພິ່ນອອກແຕ່ປ້ຳນ້ຳມັນ ປຕທ. ອໍ ວ່າແລ້ວກໍຄືນ້ອງເຕີງນີ້ຂີ່ສາຍຕົງ. ໂດຍ ບາດນີ້ຜູ້ນັ້ນອອກມາຈາກປ້ຳ ປຕທ. ໂດຍ ອອກມາແລ້ວ ບໍ່ນີ້ເບກບໍ່ທັນບາດນີ້ ໝໍນັ້ນກໍເລີຍຊິຂ້າມມາ ຂ້າມທາງມາ. ໂດຍ ໂຕ ແຕ່ວ່າໄລຍະທາງມັນບໍ່ພໍຊິແລ່ນໄວປານນັ້ນ. ແລ້ວກໍຢູ່ ມີກ້ອງບໍ່ຢູ່ແຖວນັ້ນ? ມີຢູ່ ຮອດເບິ່ງກ້ອງມັນບໍ່ເຫັນ ບໍ່ເຫັນ ລົດບັງເດ້ ພໍດີອັນ ຖືກຈັງຫວະລົດບັງບໍ່ເຫັນ. ແມ່ນ. ເພາະວ່າໜ້າປ້ຳ ປຕທ ເນາະ. ໂດຍ ມັນກໍຊິມີກ້ອງຢູ່. ກະດີແລ້ວບາດນີ້ເນາະ. ໂດຍ ທີ່ວ່າໄດ້ຄຸຍກັນຮຽບຮ້ອຍເບິດແລ້ວບໍ່? ໂດຍ ແລ້ວກະດີທີ່ວ່າເພິ່ນບໍ່ເປັນຫຍັງຫຼາຍຊີ້ນະ ພີ່ນ້ອງເນາະ. ດີທີ່ວ່າແຂນບໍ່ຫັກ ຫຼືວ່າ ແມ່ນ ໃນຮ່າງກາຍເຮົານີ້ບໍ່ມີຫຍັງ ໂດຍ ແບບເສຍຫາຍເນາະ. ໂດຍ ຄືໃນກໍລະນີແຂນຫັກບໍ່ ພິການນັ້ນນີ້ ໂອ້ໂຕ ບໍ່ເວົ້າ ເນາະ. ແມ່ນ. ໂຕນີ້ກໍແບບຄຶດ ໂອ້ຍ ພີ່ນ້ອງເນາະ. ເຫັນໜ້າເຕີງເຫາະ ຈັກເດ້. ກໍຍັງດີແຕ່ວ່າທາງຜູ້ໃຫຍ່ເພິ່ນກໍຊ່ອຍຄ່າຢານຳເນາະ. ໂດຍ ເພິ່ນຊ່ອຍຄ່າຢາ ແລ້ວກະ ພິ່ນໃຫ້ຄ່າທຳຂວັນຫັ້ນ 12 ລ້ານ. 12 ລ້ານ. ໂດຍ. ອໍ ຄ່າຢາມັນຈ່າຍຕ່າງຫາກບໍ່? ໂດຍ. ອໍ ຄ່າຫຍັງກໍ ທຳຂວັນບໍ່ເພິ່ນເອີ້ນນະ ຄຳບໍ່? ໂດຍ. ຄ່າທຳຂວັນ. ທຳຂວັນ ແມ່ນບໍ່ ນ້ອງເຕີງບໍ່? ເອີ ເຮົາ ສະບາຍດີເນາະ. ສະບາຍດີ. ເປັນຈັ່ງໃດ? ນັ່ງຢູ່ໃນຢູ່ເນາະ ພໍດີໄດ້ນັ່ງຢູ່ໃນນຳບໍ່ເສດໄດ້. ນັ່ງຢູ່ນີ້ກໍໄດ້ ໝ່ອງນ້ອງດານະ. ຕົວແທ້ເພິ່ນມາແລ້ວໄດ໋ພີ່ນ້ອງເອີຍເນາະ ກິນຍັງມາຖາມຂ່າວນັ້ນເພິ່ນຊື່ໆ ເປັນຈັ່ງໃດອາການ ບໍ່ໄດ້ມີເຈັບໃສບໍ່? ກໍບໍ່ໄດ້ເຈັບໃສ ກໍເຊົາແດ່ແລ້ວ. ເຊົາແດ່ແລ້ວ. ໂດຍ. ຖືວ່າຊ່ວງນີ້ກໍບໍ່ໄດ້ໄປວຽກເນາະ. ພັກຟື້ນ ຫຼືວ່າພັກໃຫ້ຮ່າງກາຍມັນແບບນັ້ນກ່ອນເນາະ. ເຊົາກ່ອນ. ບາດນີ້ຄືວ່າຊິຜູກແຂນບໍ່? ໂດຍ ຊິຜູກແຂນເພິ່ນວ່າມື້ອື່ນເຊົ້າ. ຜູກແຂນແລ້ວນີ້ໄປວຽກເລີຍບໍ່ນີ້? ໄປສູ່ວຽກຄືເກົ່າບໍ່? ແລ້ວຍັງ. ຮະ? ແລ້ວຜູກແຂນ. ແລ້ວຜູກແຂນກ່ອນ. ບໍ່ໄດ້ມີເຈັບໝ່ອງໃດບໍ່? ບໍ່ໄດ້ມີແບບວ່າເຄືອງອີ່ຫຍັງໝ່ອງໃດເຮົາເລີຍບໍ່? ບໍ່ໄດ້ເຈັບ. ນັ່ງດີແນ່ລູກ ສະໝໍ ບໍ່ໄດ້ເຈັບໃສ. ມັນເຊົາແດ່ແລ້ວ. ເຊົາແດ່ແລ້ວເນາະ. ຍັງດີແຕ່ວ່າບໍ່ເປັນຫຍັງຫຼາຍເນາະ. ມີແຕ່ລະມັດລະວັງເດີເຮີ້ຍ ບັດນີ້ເດີ. ຂັບລົດຂັບລາງກະໃຫ້ຄ່ອຍຂັບຄ່ອຍຂີ່ເນາະ ບໍ່ໃຫ້ຂັບໄວ ບໍ່ໃຫ້ປະໝາດ ພີ່ນ້ອງເອີຍ ຕ້ອງລະວັງຕະຫຼອດຫັ້ນແຫຼະ. ທາງເອື້ອຍໜຸ່ມໂຍງເພິ່ນກໍຝາກຄວາມມາຢູ່ ໃຫ້ຈື່ໃຫ້ຫຼາບບາດນີ້ ວ່າຊັ້ນ. ແມ່ນ. ໃຫ້ຫຼາບໃຫ້ຈື່ເດີບາດນີ້. ຝາກມາ. ຊ່ຳນີ້ໄດ້ຍັງໂຊກ. ແມ່ນ ບ່າວຈິດເອີຍ. ຂະໜາດຊ່ຳນີ້ຜູ້ແມ່ໄປຊົມເອົາກໍຍັງອັນຍົກແຂ້ງບໍ່ເປັນແຫຼະ. ແບບວ່າມັນມຶນໄປເລີຍເນາະ ຊີວິດເນາະ. ໂດຍ. ໂຊກດີໄດ໋. ເຈ້ຍ ມັນເປັນຫຍັງຫຼາຍເນາະ. ເປັນຈັ່ງໃດຕອນຕຳ ແບບວ່າມັນເປັນລັກສະນະໃດເນາະ ລອງເລົ່າສູ່ຟັງເບິ່ງກັນນະ ຕອນຕຳຊີວິດນະ. ການ ເຫດການທີ່ມັນເກີດຂຶ້ນຫັ້ນນະ. ລາວກໍຢູ່ປ້ຳນ້ຳມັນ ແລ້ວເຮົາກໍແລ່ນທາງຊື່ເດ້. ເຈົ້າແລ່ນທາງຕົງ ເຈົ້າຊິໄປ ເຈົ້າໄປຊີ້ບໍ່? ເຈົ້າມາແຕ່ໃສ? ເຮົາມາແຕ່ຫາດຈີນທາງເທິງ. ເຮົາຊິເມືອເຮືອນ. ຊິເມືອເຮືອນ. ກຳລັງມຸ່ງໜ້າມາພີ້ເນາະ. ທາງຊື່. ເຈົ້າແລ່ນທາງຊື່. ບັດນີ້ເພິ່ນກຳລັງຊິອອກມາແຕ່ປ້ຳ. ພາກທາງດຽວກັນບໍ່? ເບຣກບໍ່ ເບຣກບໍ່ທັນບໍ່? ມັນເຂົ້າມາໃກ້ ມັນກໍເບຣກ. ເບຣກເລີຍບໍ່? ເອົາລົດເຂົາເຈົ້າເປັນເບຣກເລີຍ. ເຮົາກໍບໍ່ໄດ້ເບຣກເລີຍ. ແບບຄືວ່າເຫັນແລ້ວກໍບຶ້ມເລີຍ. ໂອ້ຍເນາະ ບໍ່ໄດ້ກໍເບຣກ ມັນເຊີບໍ່ໄດ້ ບໍ່ໄດ້ກໍເນາະ. ມັນຂະມັງນະເນາະ. ດີເທົ່າບໍ່ເປັນຫຍັງຫຼາຍເດ້ນີ້ເນາະ ໂຊກດີຢູ່ເດ້. ຍັງມີບຸນວາສະໜາຢູ່ເນາະ ຍັງມີບຸນເພິ່ນຊ່ອຍຊູຢູ່ເນາະ. ແບບວ່າບໍ່ເປັນແຮງກວ່ານີ້ ໂດຍ ຊີ້ນະ. ຄັນວ່າລົດຕຳກັນນີ້ ຫ້ວຍ ເນາະ ເຮົາກໍເຫັນມາຢູ່ແມ່ນບໍ່ລະ? ແມ່ນ. ມັນກໍເຕີບໜຶ່ງຢູ່ໄດ໋ເນາະ. ແມ່ນ. ມື້ອັນເອົານ້ອງເຕີງໄປໂຮງໝໍຫັ້ນກະຍັງມີແຕ່ລົດຕຳ ລາງຄົນກໍຂາຫັກ ລາງຄົນກໍແຂນຫັກ. ບາງຄົນນະອາດຊິຂັບລົດບໍ່ໄວ ບໍ່ໄວກໍຖ້າລົງບໍ່ຖືກລາຍມັນກໍ ບໍ່ໄວກໍລົງບໍ່ຖືກລາຍກໍຫັກຄືເກົ່າເນາະ. ແມ່ນ. ແບບຄືນ້ອງແຕ. ແມ່ນ. ອັນນັ້ນນ້ອງແຕ ອັນນີ້ນ້ອງເຕີງ ອັນນີ້ ຕໍ່ກັນ. ແຕ່ວ່ານ້ອງແຕນີ້ກໍຂາຫັກເດ້. ແມ່ນ. ຂາຫັກປ້າຍກັນຊີ້ເລີຍນີ້ ຫັກປ້າຍກັນເລີຍ ແລ້ວບັດນີ້ໄດ້ຜ່າຕັດອີກບັດນີ້. ເຫັນບໍ່? ມັນເປັນແນວນັ້ນເດ້ເນາະ. ໄດ້ຜ່າຕັດ ຖືວ່າໜັກເດ້ຕົວນັ້ນນະເນາະ. ຂາຫັກເດ້ ບັດນີ້ເຮົາເນາະ ຄຳວ່າຜ່າຕັດແລ້ວເຮົາມາຕໍ່ໃຫ້ຄືເກົ່າແລ້ວ ບັດນີ້ມັນຊິບໍ່ຄືເກົ່າບັດນີ້ເນາະ. ບໍ່ຄືເກົ່າແລ້ວພີ່ນ້ອງເອີຍ ການໃຊ້ຊີວິດເຮົາ ຫຼືວ່າແບບວ່າການດຳລົງຊີວິດເຮົາແຕ່ລະມື້ ມັນກໍຊິບໍ່ຄືເກົ່າປົກກະຕິໃດເນາະ. ມັນມີແນວຫັກເດ້ ເຮົາຖາມໃສ່ກັນເນາະ. ແມ່ນ. ຖາມໃສ່ ມັນກໍຊິບໍ່ຮ້ອຍຄືເກົ່າເນາະ. ແມ່ນ ບໍ່ຮ້ອຍເດ້ ມັນກໍຊິມີແບບເຮົາເຮັດວຽກໜັກອີ່ຫຍັງກໍບໍ່ໄດ້ເດ້ບັດນີ້. ແມ່ນ. ເພາະວ່າມີຕົວດາມເດ້. ບັດນີ້ເຮົາດາມແລ້ວກໍຊິໄດ້ຜ່າເອົາອີກ ບັດມັນຈອດກໍໄປຜ່າເອົາອີກບັດນີ້ ເສຍເງິນຜ່າເອົາອີກບັດນີ້. ແມ່ນ. ຊິວ່າດາມແລ້ວກໍຊິຢາໄດ້ຕິ. ຍາມໜາວຊິຍິ່ງເຈັບແຫຼະ. ຍາມໜາວ. ຕອນແລກກໍວ່າຊິບໍ່ໄດ້ມາມື້ນີ້ໄດ໋ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ນະ ເຮົາໄປຊື້ລົດຈັກໄວ້ເນາະ ຊື້ລົດຈັກໄວ້ແລ້ວ ບັດນີ້ລົດອັນ ມັນຄ່ຳບັດນີ້ ໄປທາງໃດບໍ່ໄດ້. ຕອນແລກວ່າຊິໄປບ້ານສາວນວນເນາະ ທາງນັ້ນກໍໂທ ຊ່າງເພິ່ນໂທຕາມທາງນັ້ນຢູ່ພີ່ນ້ອງເອີຍ. ກໍບໍ່ໄດ້ໄປເນາະ ມັນຄ່ຳ ກໍເລີຍວ່າ ເອົາ ໄປມື້ໃໝ່ຊະ ມື້ນີ້ກໍມັນຍັງບໍ່ຄ່ຳປານໃດແຫຼະ ກໍເລີຍພໍມານີ້ໄດ້ຊີ້ນະ ເຮົາກໍເລີຍມານີ້ກ່ອນ ກໍມີວຽກ ແລ້ວກໍຢາກມາຖາມໄຖ່ທາງນ້ອງເພິ່ນນັ້ນແຫຼະເນາະ. ໂດຍ. ກໍຖືວ່າດີແລ້ວເນາະ. ໂດຍ. ຜູກແຂນມື້ອື່ນ. ໂດຍ. ຜູກແຂນນີ້ຄືແບບໃດ? ຜູກແຂນແບບວ່າ ຜູກແຂນ ເອີ້ນຂວັນ ເອີ້ນຂວັນ. ໂດຍ. ບໍ່ໃຫ້ຂວັນອ່ອນຂວັນຍໍ. ໂດຍ. ເວລາເຮົາກໍຕົກໃຈເດ້ເນາະ. ໂດຍ. ເຮົາຕົກໃຈກໍເລີຍຜູກແຂນ ກະເປັນຈັ່ງໃດ ຫາພີ່ນ້ອງຫຼາຍຢູ່ບໍ່ ຫຼືວ່າແນວໃດ? ກໍບໍ່ໄດ້ຫຼາຍ. ເພາະວ່າບ່າວແສນຊິໄປວຽກມື້ອື່ນບໍ? ໂດຍ. ໂອ້. ກໍເລີຍວ່າແບບ ກໍເລີຍມາມື້ນີ້ກ່ອນເດ້. ໂດຍ. ເພາະວ່າທາງນັ້ນກໍໂທຕາມຢູ່ເລີຍພີ່ນ້ອງເນາະ ແບບວ່າມື້ນີ້ກໍພໍດີ ໂທ້ ກໍເລີຍວ່າ ເອົ້າ ພີ່ນ້ອງເອີຍ ເພາະວ່າທາງນັ້ນຜ້າເຊລາບໍ່ພໍ ເວົ້າວ່າຊິໄປສອງມື້ແຫຼະ ວ່າຈຳນວນແລ້ວ ບໍ່ໄດ້ໄປຢູ່. ມື້ນີ້ກໍກ່ອນຊິຄ່ຳ ກໍຄືຕອນເຊົ້ານັ້ນໄປໄຫວ້ຂະລອງນ້ອງຕ່າຍຢູ່ບ້ານຫັ້ນ ກໍຄ່ຳຢູ່ຫັ້ນ ພໍດີບ່າຍໂມງເພື່ອເພິ່ນແລ້ວນະ ໄຫວ້ຂະລອງແລ້ວ ກໍເລີຍ ວັນນີ້ກໍເລີຍອອກໄປມາຊື້ລົດໄວ້ເນາະ ແລ້ວກໍເລີຍແບບ ມັນຄ່ຳຫັ້ນນະ ມື້ອື່ນກໍເລີຍແບບວ່າ ແຕ່ວ່າທາງມື້ນີ້ທີ່ວ່າແສນມາກໍພໍດີ ທາງເອື້ອຍລຸງຍຸງເພິ່ນຝາກເງິນມາໃຫ້ນີ້ແຫຼະ ພີ່ນ້ອງ ມາຜູກແຂນນີ້ແຫຼະເນາະ. ໂດຍ. ກໍຈະຜູກກ່ອນແຫຼະນີ້ເນາະ ມາຜູກກ່ອນແຫຼະ. ໂດຍ. ມາຜູກກ່ອນ ມາກ່ອນຜູກກ່ອນເນາະ. ໂດຍ. ດຽວວ່າຊິອັນ ຄິດວ່າມື້ອື່ນເຊົ້າໃດເພິ່ນຊິມາ ໄດ້ຍິນທາງເອື້ອຍເພິ່ນແຊັດບອກ. ໂດຍ ບັດນີ້ມາກ່ອນເລີຍເນາະ. ໂດຍ. ເພາະວ່າບາງເທື່ອມື້ນະ ເຮົາຊິໄດ້ແບບວ່າໄປນັ້ນເລີຍຊີ້ນະ. ໂດຍ. ກະໄຄແດ່ແຫຼະ ມາເຫັນທາງນ້ອງເພິ່ນບໍ່ໄດ້ເປັນຫຍັງຫຼາຍ ເຮົາກະດີໃຈນຳເນາະ. ໂດຍ. ທາງນ້ອງເພິ່ນກະໂອເຄແຫຼະ ມີແຕ່ວ່າເຮົາຜູກຄໍຕໍ່ແຂນ. ໂດຍ. ໃຫ້ຢູ່ດີມີແຮງ ບໍ່ໃຫ້ອັນຂວັນອ່ອນຂວັນຍໍ. ໂດຍ. ແຕ່ວ່າເຮົາຕົກໃຈກັບແບບວ່າເລື່ອງທີ່ມັນເກີດອຸບັດຕິເຫດຫັ້ນນະເນາະ ເພາະແລ້ວກັບບ້ານເຮົາສ່ວນຫຼາຍກໍມີແຕ່ແບບນີ້ເນາະ. ໂດຍ. ຖ້າວ່າເປັນອັນນີ້ແດ່ກໍແບບເປັນອີ່ຫຍັງກໍເອີ້ນນະ ແບບວ່າ ເປັນຄົນບໍ່? ສ່ວນຫຼາຍກໍເພິ່ນເຮັດແບບຊີ້ເນາະ ບ້ານເຮົາຫັ້ນນະເນາະ. ໂດຍ. ຢ່າງໃດ ແລ້ວ ເບິ່ງ ເບິ່ງກ່ອນຊິ ອໍ ເພາະວ່າທາງເອື້ອຍເພິ່ນຮູ້ແລ້ວເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ທາງເອື້ອຍນົກຍູງ ໂດຍ ຝ້າຍຜູກແຂນໃຫ້ນະບ່າວ ເອົາຝ້າຍຜູກແຂນບໍ່? ໂອ້ຍ ມັນບໍ່ແມ່ນມື້ມັນ ບໍ່ເປັນຫຍັງເອື້ອຍ ມີແຕ່ວ່າມອບໃຫ້ທາງເອື້ອຍນີ້ກະ ເຮົາກະວ່າເປັນເງິນຜູກແຂນທາງນ້ອງເພິ່ນ. ໂດຍ. ພີ່ນ້ອງເອີຍເນາະ ກະເປັນເງິນຂອງທາງເອື້ອຍນົກຍູງ ພີ່ນ້ອງເອີຍເນາະ ເພິ່ນຝາກມາໃຫ້ທາງບ່າວແສນ ພີ່ນ້ອງເອີຍເນາະ ເພິ່ນຝາກມານະ 2500 ບາດເນາະ ອີກ 500 ບາດນະ ກໍທາງເອື້ອຍເພິ່ນວ່າ ເອົາໃຫ້ບ່າວແສນເຕີມນ້ຳມັນ ນ້ຳມັນເດີ ວ່າຊັ້ນເນາະ ກະຂອບຄຸນ ຂອບຄຸນທາງເອື້ອຍເພິ່ນຫຼາຍໆ ພີ່ນ້ອງ ແຕ່ກະສ່ວນ 2000 ບາດນີ້ກະຝາກມາມັດແຂນທາງ ນ້ອງເຕີງ ນ້ອງເຕີງເນາະ. ໂດຍ ເອົາເດີ ເດີເນາະ. ໂດຍ. ເປັນເງິນທາງເອື້ອຍນົກຍູງ. ໂດຍ. ທີ່ວ່າເພິ່ນຝາກມາ ພີ່ນ້ອງເອີຍເນາະ ມັດແຂນທາງນ້ອງ ຢູ່ດີມີແຮງເດີນ້ອງເດີ ບັດນີ້ເດີ. ໂດຍ. ຄ່ອຍໄປຄ່ອຍມາເດີ ບັດນີ້ເດີ. ໂດຍ. ທາງເອື້ອຍເພິ່ນຝາກຄວາມມາພ້ອມໃດ໋. ໂດຍ ໃຫ້ຈື່ບັດນີ້ ໃຫ້ລາບບັດນີ້. ໂດຍ. ບໍ່ກ້າໃຊ້ໃຫ້ຍົກອັນນັ້ນຂອງຂຶ້ນລົດປານໃດ. ແຕ່ກ່ອນນະເພິ່ນໄປຍົກຂອງບໍ່? ແມ່ນໆ ອໍ ນຳບໍ່ກ້າເນາະ. ນຳບໍ່ກ້າ. ພີ່ນ້ອງເອີຍ ອາຫານສົດ ເພາະທາງໝູ່ຈິດເພິ່ນກໍໄປເອົາເຄື່ອງຢູ່ຫັ້ນມາຂາຍເນາະ. ມີແຕ່ນ້ອງເຕີງນີ້ແຫຼະຍົກຊ່ອຍ. ໂອ້ຍເນາະ ກໍບໍ່ໄດ້ໄປວຽກຫຼາຍມື້ຕິຫຳ? ຕັ້ງແຕ່ມື້ລົດຕຳເລີຍ. ລະມັດລະວັງເດີບັດນີ້ເດີ. ໂດຍ. ນ້ອງດ້າເປັນຈັ່ງໃດນ້ອງດ້າ? ຊຸມື້ນີ້ຍັງເຂົ້າໂຮງຮຽນຢູ່ບໍ່ລະ? ໂດຍ. ເຂົ້າໂຮງຮຽນ ປໍໃດແລ້ວ? ປໍ 4. ປໍ 4. ໂດຍ. ມື້ນີ້ພາກັນນອນຢູ່ນີ້ບໍ່ມື້ນີ້? ໂດຍ. ພາກັນນອນຢູ່ນີ້ເນາະ. ຕຽມຈັດແຈງໄວ້ເນາະ. ໂດຍ. ມື້ເຊົ້າກະເຮັດຢູ່ເຮັດກິນ ແທນນ້ອງເຕີງເພິ່ນ. ທາງເອື້ອຍກໍຍັງໄປຂາຍເຄື່ອງຢູ່ຕະຫຼາດຄືເກົ່າບໍ່? ໄປ ຫາກໍໄປມື້ອັນລົດຕຳເພິ່ນຫັ້ນແຫຼະ. ແຕ່ແລ້ວກ່ຽວເຂົ້າແລ້ວກໍໄປ. ຈັກວ່າມື້ອັນວ່າເອົາໝາກມ່ວງໃຫ້ບ່າວແສນ ຈັກບໍ່? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ ເດີວ່າເອົາ ມື້ເອົາໝາກມ່ວງໃຫ້ບ່າວແສນແລ້ວເນາະ. ມື້ເອົາໝາກມ່ວງໃຫ້ບ່າວແສນຍັງບໍ່ທັນຕຳ. ມື້ຕໍ່ໆມາພີ້. ຜ່ານມາປະມານ 2-3 ມື້ນີ້ແຫຼະ. ຫຼັງຈາກເອົາ ຂາຍໄປກໍໄດ້ຢູ່ແລ້ວວ່າ ໄປ ກະໄດ້ຢູ່ມື້ລະ 40-50 ເຫຼືອໃຫ້ລູກໄປໂຮງຮຽນຊື້ກິນຫັ້ນແຫຼະ. ກະເຮົາກໍໄຄກວ່າເຮົາບໍ່ເຮັດບໍ່ຫາເນາະ. ໂດຍ. ດີແລ້ວພີ່ນ້ອງເອີຍ ຂາຍໄປນຳ ເພາະວ່າຢູ່ຫັ້ນນະມັນເປັນໝ່ອງຄິວລົດລົງ ເຂົາເຈົ້າລົງມາແຕ່ທາງອື່ນທາງໄກ ແລ້ວກໍແວະອັນນັ້ນເນາະ. ໂດຍ. ເຮົາໄປຮັບນຳເພິ່ນມາແລ້ວກໍຂາຍຕໍ່ຊີ້ບໍ່? ໂດຍ. ເອົາ ມີແຕ່ຈັ່ງຊັ້ນແຫຼະບັດນີ້ເດີ ທາງເຮົາກໍຊິໄດ້ລ່ຳລາ ຫຼືວ່າກັບແລ້ວພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າຝາກທາງເອື້ອຍເພິ່ນຂອບຄຸນ ໂດຍ ຂອບຄຸນຜູ້ໃຫຍ່ເນາະ. ໂດຍ. ພີ່ນ້ອງເອີຍ ແລ້ວກໍຂໍຂອບບຸນຂອບຄຸນເອື້ອຍນົກຍູງຫຼາຍໆເດີ ທີ່ຝາກເງິນໃຫ້ນ້ອງເຕີງຜູກແຂນ. ກໍຂໍໃຫ້ເອື້ອຍລ່ຳລວຍ ເງິນທອງໄຫຼເຂົ້າມາຫາແຕ່ເອື້ອຍບໍ່ຢຸດບໍ່ຢ່ອນເດີ ຂໍໃຫ້ເອື້ອຍສຸຂະພາບເຂັ້ມແຂງເດີ ແລ້ວກໍຂອບໃຈບ່າວສາລີ ບ່າວຈິດ ບ່າວແສນນຳເດີ. ໂດຍ ສາທຸ ຢູ່ດີມີແຮງທຸກຄົນ. ເອົາເນາະ ດີເຊົາໄວໆ ແຂງແຮງໄວໆ ປຶ້ງໆກວ່າເກົ່າໂລດບາດນີ້ ປຶ້ງໆກວ່າເກົ່າ ພາດດື້ກວ່າເກົ່າອີກເນາະ. ເອີຍເນາະ ເຮົາກະມີບົດຮຽນເນາະ ນີ້ກະລະວັງເລີຍນີ້ກະເດີ ຢ່າຊິງແດ່ເດີເນາະ ຂີ່ລົດຖີບກໍໄດ້ ໄປເຂົ້າໂຮງຮຽນແລ້ວບໍ່ມື້ນີ້? ເຂົ້າແລ້ວ. ເຂົ້າແລ້ວເນາະ. ໂດຍ. ໄປຊະ ນ້ອງແຕ້ເພິ່ນເຂົ້າຢູ່ຫຼັກ 3. ເຂົ້າຢູ່ຫຼັກ 3 ເນາະ ທາງອ້າຍເພິ່ນໄປໃສຊະ? ເພິ່ນອອກໄປເອົາໝູ. ອໍ ບ່ອນນອນ ແກະໝູໃສ່. ກຳລັງຕຽມນຳບໍ່ແລ້ວກັນເນາະ. ໂດຍ. ຜູ້ແລກນີ້ກໍເຖົ້າແລ້ວ ວຽກແລ້ວງານແລ້ວຫຍັງພຸ້ນແຫຼະເນາະ ຈັ່ງວ່າກັນໂຕນີ້ເນາະ. ໂດຍ. ເພາະວ່າທັນໄດ້ຍ້າຍແລ້ວວ່າບໍ່ ທີ່ເຮົາ ຖົມດິນ ຖົມດິນບໍ່? ຈັ່ງວ່າພໍ່ນ້ອງດາເພິ່ນຄິດຢູ່ເດ ຊິຍ້າຍບໍ່ ຫຼືແນວໃດ? ຫຼືວ່າແນວໃດ ປ່ຽນໃຈແລ້ວບໍ່ ຢາກຢູ່ນີ້ບໍ່? ມັນກໍຕ້ອງໃຈແດ່ ຄັນສົມມຸດຍ້າຍນີ້ ໄມ້ນີ້ມັນກໍມີໂຕຫັກນຳ ບ່າວແສນ ບັດນີ້ສັງກະສີນີ້ມັນຊິໄດ້ຊື້ແຜ່ນໃໝ່ອີກ ເຮົາງັດເດ້. ຈະມັນແບບວ່າຂະຫຍັບຂະເຢື້ອນຊີ້ບໍ່? ແມ່ນ. ກໍໄດ້ເຮົາຕອກຍຶດໄວ້ກ່ອນເນາະ ເຮົາຫາໄປແບບ ເຫັນເຂົາເຈົ້າຍ້າຍ ຄືຈັ່ງວ່ານັ້ນນະ ເອົາລົດໄຖໄດ້ ໃຊ້ລົດໄຖ ວ່າລອງເຫັນບໍ່ ເຮືອນຕູ້ໂຈຍນະ ລົດໄຖສອງສີ່ຄັນ ຄັນລະເສົາບໍ່? ເຮົາຕີໄມ້ໃສ່ແລ້ວກະເອົາຂຶ້ນລົດໄຖ ຄືຄັນທັງ ຄັນໂຕນີ້ນະ ຄືເປັນ ມັນຈະມີສອງຄັນທີ່ແບບວ່າດຶງໄປຊີ້ນະ ແຕ່ອີກຄັນໜຶ່ງນະເປັນຕົວຖ່ວງໄປຊື່. ສູ້ໆໄປ. ງ່າຍໆເດ້ ກໍບໍ່ໄດ້ມີຫຍັງນັ້ນແຫຼະ ກໍປົກກະຕິດີຢູ່. ຄືວ່າຕ້ອງມີວິທີເຮັດເນາະ. ແຕ່ວ່າກໍຕ້ອງຫາໝູ່ຄືເວົ້າແຫຼະ. ຄົນເນາະ. ຫາຫຼາຍຄົນ ແຕ່ວ່າມັນເລື່ອງເຮັດໄດ້ມັນໄດ້ພີ່ນ້ອງເນາະ ມັນກໍບໍ່ນັ້ນດອກ ບໍ່ເກີນນັ້ນດອກ ແຕ່ວ່າເຮົາກໍຫາວິທີຊີ້ນະ ແຕ່ມັນມີວິທີເຮັດໄດ້ຢູ່. ຄັນເຮົາຫາມເຮົາຫຍັງໄປ ມັນງັດກັນເດ້ ມັນບໍ່ເຄິ່ງກັນເດ້. ອັນນີ້ເຮືອນລົດໄຖເດ້ ເອົາມາແລ້ວກໍງັດຂຶ້ນປຶບ ແລ້ວກໍ ໂອ້ຍ ໄປຫວັ່ງໆເລີຍ. ແຕ່ລະເປີເຊັນເຮົາເຄີຍເຫັນເດ້ເນາະ. ກະອີງຕາມເນາະ ອັນນີ້ກະອີງຕາມທາງເອື້ອຍທາງອ້າຍແຫຼະ ຊິຈັ່ງໃດຫັ້ນນະ. ງ່າຍບໍ່? ໂດຍ. ເນາະ. ເພາະວ່າຕອນນີ້ເຮົາກໍຍັງບໍ່ໄດ້ຖົມດິນເນາະ. ໂດຍ. ດິນກໍຍັງບໍ່ໄດ້ຖົມຫັ້ນນະພີ່ນ້ອງເອີຍ ກໍມີແຕ່ ຫຼືວ່າໄວ້ໃສ່ເຮືອນຫຼັງງາມໆບໍ່? ເສຍດາຍໄວ້ເສຍດາຍເດ້ເນາະ. ເຮັດເຮືອນແບບຄືຊ່ຳມັນ ຄຳວ່ານ້ອງດ້າໄດ້ເຮືອນຊ່ຳມັນ ບ່າວແສນກຳລັງເຮັດໃຫ້ອັນ ເອື້ອຍນວນບໍ່? ເອື້ອຍນວນນີ້ກໍ ຫ້ວຍ ຄັກຢູ່ໄດ໋ເນາະ. ແມ່ນ. ແລ້ວທຳມະດາເນາະ. ອ້າວ 6 ຄູນ 5 ກໍງາມໄດ໋. ແມ່ນ. ເຮົາເຮັດໃຫ້ມັນ ສົມດຸນ ຄືເຮືອນ ມັນກໍງາມ ໄມ້ມັນກໍ ຊົງໂມເດີນ. ແຕ່ວ່າຄືວ່າມັນບໍ່ມີງົບເດ້ພີ່ນ້ອງເອີຍເນາະ. ນ້ອງດ້າໄດ້ກໍດີ ດີໃຈນຳເນາະ. ຄັນໄດ້ຊ່ຳເຮືອນສາວນວນນີ້ກໍ ໂອ້ຍເນາະ ມັນອາດຊິຢູ່. ກໍພໍດີໄດ້ເອົາໄມ້ນີ້ເຮັດສາລາເລີຍ ຫາກບໍ່ພໍແລ້ວ ຄືໄດ້ຊື້ໃສ່ອີກ. ແມ່ນ. ເສຍດາຍຜ້ານະພີ່ນ້ອງ ມັນຜ້າງາມເນາະ. ໂດຍ. ເປັນບຸ້ງເປັນບານກັບຜູ້ ໄປຊະເນາະ ບ່າວກັບປ້າໄດ້ເລີຍບັດນີ້ເດີ. ໂດຍ. ງາມເດີ. ໂດຍ ຢູ່ດີມີແຮງ ເຊົາໄວໆເດີ. ບໍ່ໄດ້ຊື້ຂະໜົມມາຕ້ອນຊ້ຳມື້ນີ້ກໍໄດ້. ເອົາ ຟ້າວແດ່ເນາະ. ໂດຍ. ມາ ເອື້ອຍ ເອົາ ຂໍໄມໜ່ອຍເດີ. ກັບປ້າເດີຫຳເດີ. ໄປກ່ອນ ຄ່ຳແລ້ວບ່າວກະ ໄປພີ່ນ້ອງເອີຍ ແຄ່ນີ້ແຕ່ບໍ່ລົມເນາະ. ແມ່ນ ສະຫງັດເລີຍ ສະຫງັດມື້ນີ້ ສອງມື້ນີ້ໜາວ ໂອ້ຍວ່າ. ໂອເຄ ໄປ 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 ມາເລີຍເນາະ. ຢູ່ດີມີແຮງ ຢູ່ດີມີແຮງ ເບິດທຸກຜູ້ທຸກຄົນ. ໄປບໍ່? ມື້ອື່ນບໍ່ໄດ້ໄປເນາະ ມື້ອື່ນເນາະ. ແລ້ວ ແລ້ວການງານເນາະ. ອໍ ບໍ່ໄດ້ ຕຶບເນາະ. ໂອ້ຍ ວ່າສະດີຍັງໂຕເຕ້ຍຢູ່ ຕື່ມຢູ່ມື້ນະ ຕຶບລົດມື້ນະ. ມາ ເດີນທາງປອດໄພເດີບ່າວ. ໂດຍ ໂດຍ ເອົາ ສະບາຍຖາມເດີ. ໂດຍ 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 ໂອ້ຍ ພີ່ນ້ອງເອີຍ. ໂອ້ ເພິ່ນກຳລັງພາກັນຕຽມຕິບເຂົ້າຕິບນ້ຳເນາະ ໄດ້ຢູ່ໄດ້ກິນນັ້ນແຫຼະ. ມາມື້ອື່ນເພິ່ນຈະເຮັດຜູກແຂນ ພີ່ນ້ອງເອີຍ. ອຶບ ໂທ້ ປະມານນີ້ເດີພີ່ນ້ອງເດີ. ຕົ້ນໝາກໝອກໝາກມ່ວງເພິ່ນກໍຫົດນ້ຳ ໂອ້ ພຸ້ນແຫຼະເນາະ ອີກຈັກນັ້ນຈັ່ງຊິມາຈອບເບິ່ງອີກ. ໝອກຕົ້ນໄມ້ເພິ່ນ. ໄປ ຂໍຕົວລຳລາໄປກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສຸກສຸກຄົນເດີ. ສະບາຍດີ.